ໃນປັດຈຸບັນແຮງງານຂອງລາວຖືວ່າເປັນທີ່ຕ້ອງການຫຼາຍສຳລັບປະເທດເກົາຫຼີໃຕ້ ແລະ ລ່າສຸດທາງການຂອງລາວ ແລະ ເກົາຫຼີໃຕ້ມີການປຶກສາຫາລືກັນທີ່ຈະສົ່ງແຮງງານລາວໄປໃນຂະແໜງການອື່ນ ກໍຄືການປະມົງ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງຂ່າວດີ ສຳລັບແຮງງານຂອງລາວທີ່ຢາກຈະໄປເຮັດວຽກຢູ່ປະເທດເກົາຫຼີໃຕ້, ເພາະວ່າໃນປັດຈຸບັນທາງການເກົາຫຼີໃຕ້ ແລະ ກະທາງການຂອງລາວໄດ້ມີການເຈລະຈາ ແລະ ກະມີການປຶກສາຫາລືກັນທີ່ຈະສົ່ງແຮງງານຂອງລາວໄປໃນຂະແໜງການອື່ນໆ ກໍຄືເລື່ອງຂອງການປະມົງເນາະ, ເຊິ່ງວ່າເປັນສິ່ງທີ່ທ້າທາຍຫຼາຍ ແລະ ກະເປັນສິ່ງທີ່ຍາກຫຼາຍສຳລັບຄົນລາວຂອງເຮົາ, ເພາະວ່າທັງຊີວິດຂອງຄົນລາວສ່ວນໃຫຍ່ກໍຄືບໍ່ຄ່ອຍເຫັນທະເລ, ບໍ່ເຄີຍສຳຜັດນ້ຳທະເລ, ແຕ່ວ່າຈະໄປເຮັດວຽກຢູ່ກາງທະເລນີ້ ບອກເລີຍວ່າເປັນເລື່ອງທີ່ຄ່ອນຂ້າງທີ່ຈະມີຄວາມທ້າທາຍຫຼາຍເນາະ. ສ່ວນໃຫຍ່ບ້ານເຮົານີ້ຈະເຮັດແຕ່ການກະເສດ, ແຕ່ວ່າຈະໄປເຮັດປະມົງນີ້ ມັນຕ້ອງໄດ້ຄິດດີໆ ແລະ ກະສຶກສາໃຫ້ດີໆ ກ່ອນທີ່ຈະຕັດສິນໃຈໄປ, ເພາະວ່າມັນບໍ່ແມ່ນເລື່ອງງ່າຍສຳລັບການເຮັດປະມົງເນາະ. ສຶກສາຕາມໂຊຊຽວຕ່າງໆກໍໄດ້ວ່າ ການເຮັດປະມົງໃນຕ່າງປະເທດ, ການເຮັດປະມົງແບບອຸດສາຫະກຳ ມັນໜັກສ່ຳໃດ, ລອງສຶກສາເບິ່ງກ່ອນ. ເຖິງແມ່ນວ່າເຂົາຈະໃຫ້ເງິນເດືອນພື້ນຖານຄ່ອນຂ້າງທີ່ຈະຫຼາຍເນາະ, ຄືເງິນເດືອນພື້ນຖານທີ່ເຂົາກຳນົດມາ ສະຕາດຢູ່ທີ່ 2,614,810 ວອນຕໍ່ເດືອນ ຫຼືວ່າຕົກຢູ່ປະມານ 40 ປາຍລ້ານກີບຕໍ່ເດືອນ. ອັນນີ້ຖືວ່າເປັນເງິນເດືອນທີ່ຄ່ອນຂ້າງທີ່ຈະສູງ, ຍັງບໍ່ລວມໂອທີ ບໍ່ລວມຄອມມິດຊັນຕ່າງໆທີ່ເຮົາຈະໄດ້ເນາະ, ເຊິ່ງວ່າຄ່ອນຂ້າງທີ່ຈະຫຼາຍເນາະ. ຖ້າວ່າທຸກຢ່າງມັນລົງໂຕ, ຕອນນີ້ເຂົາເຈົ້າມີການປຶກສາຫາລືກັນແລ້ວເນາະ, ກໍຄືເອົາບໍລິສັດທາງເກົາຫຼີ, ເລື່ອງຂອງການຄຸ້ມຄອງແຮງງານທາງເກົາຫຼີ ແລະກະບໍລິສັດຈັດຫາງານຂອງລາວມາປຶກສາຫາລືກັນ. ດຽວນີ້ເຂົາຈັດກອງປະຊຸມປຶກສາຫາລືກັນຢູ່ທີ່ໂຮງແຮມອາມາລີເນາະ, ເຊິ່ງວ່າຈັດຂຶ້ນໃນມື້ກ່ອນ ຕັ້ງແຕ່ວັນທີ 12 ກໍຄືມື້ວານນີ້ເນາະ, ກໍຄືມີການປຶກສາຫາລືກັນແລ້ວເນາະ. ມີທ່ານ ບຸນສວນ ໄຊຍະສິນ ຫົວໜ້າພະແນກຈັດຫາງານໄປຕ່າງປະເທດ ກະຊວງແຮງງານ ສະຫວັດດີການສັງຄົມ ກໍຄືເປັນຜູ້ຕາງໜ້າໃນການມາເຈລະຈາ ແລະກະຕົກລົງກັນ ສ້າງເງື່ອນໄຂຕ່າງໆຂຶ້ນມາ, ເອົາຫ້າບໍລິສັດຈາກເກົາຫຼີ, ເອົາເກົ້າບໍລິສັດຈາກລາວມາລົມກັນ ປຶກສາຫາລືກຽມພ້ອມທີ່ຈະສ້າງເງື່ອນໄຂການເອົາແຮງງານຈາກປະເທດລາວໄປເຮັດວຽກຢູ່ເກົາຫຼີໃຕ້, ເພາະວ່າເລື່ອງນີ້ບໍ່ແມ່ນເລື່ອງງ່າຍເນາະ, ເພາະວ່າການທີ່ຈະເອົາຄົນລາວໄປເຮັດວຽກປະມົງນີ້ຍາກ, ເພາະວ່າຄົນລາວເຮົາຄືເຮົາວ່າແຫຼະເນາະ, ເກີດມາບໍ່ເຄີຍເຫັນທະເລຈັກເທື່ອ, ບໍ່ເຄີຍສຳຜັດນ້ຳທະເລ, ແຕ່ວ່າຈະໄປຢູ່ໄປກິນໄປນອນເປັນເດືອນໆຢູ່ທະເລນີ້ ເປັນໄປໄດ້ຍາກຫຼາຍສົມຄວນ. ສະນັ້ນຕ້ອງໄດ້ປຶກສາຫາລື ແລະກະຕ້ອງຫາທິດທາງໃນເລື່ອງຂອງການຝຶກອົບຮົມ, ເລື່ອງຂອງການທຳຄວາມເຂົ້າໃຈ, ເລື່ອງຂອງການກວດເຊັກມາດຕະຖານຕ່າງໆ ທີ່ວ່າຈະເອົາຄົນລາວໄປເຮັດວຽກໃນເລື່ອງຂອງການປະມົງນີ້, ເພາະວ່າບໍ່ເຄີຍມີປະສົບການມາກ່ອນ. ອັນນີ້ກໍເປັນສິ່ງທີ່ທ້າທາຍເນາະ, ກໍລອງເບິ່ງວ່າລັອດແລກເວລາສົ່ງໄປນີ້ມັນຈະເປັນແນວໃດ, ເພາະວ່າຕອນນີ້ນີ້ຍັງບໍ່ເຄີຍມີ. ທີ່ຜ່ານມານີ້ເຮົາຈະໄປໃນຂະແໜງການກະສິກຳ, ການກະເສດຊະຫຼາຍກວ່າເນາະ, ເຮັດວຽກຢູ່ສວນ, ເຮັດວຽກກາງແຈ້ງແບບນີ້, ແລ້ວກະເຮັດວຽກໂຮງງານບາງສ່ວນ, ສ່ວນໃຫຍ່ກໍຈະຢູ່ເທົ່ານີ້ສຳລັບຄົນລາວເຮົາ. ແຕ່ວ່າອັນນີ້ຖືວ່າເປັນປາກົດການໃໝ່ທີ່ຈະເອົາຄົນລາວໄປເຮັດວຽກການປະມົງເນາະ, ເພາະວ່າມັນຄ່ອນຂ້າງທີ່ຈະໄກໂຕຫຼາຍສຳລັບຄົນລາວຂອງເຮົາ, ເພາະວ່າວຽກຫຼັກ, ອາຊີບຫຼັກຂອງຄົນລາວເຮົາໃນປັດຈຸບັນກໍຄືເລື່ອງຂອງການເຮັດການກະເສດ, ເຮັດໄຮ່ເຮັດນາ, ລ້ຽງສັດ, ແຕ່ວ່າການປະມົງນີ້ແທບຈະບໍ່ໄດ້ຢູ່ໃນຫົວຂອງຄົນລາວເລີຍເນາະ. ກ່ອນໜ້ານີ້ນີ້ເຮົາກໍເຫັນລະ ການໄປເຮັດວຽກຢູ່ເກົາຫຼີນີ້ຄ່ອນຂ້າງທີ່ຈະເປັນຂະບວນຟົດຟື້ນ, ແຕ່ຄືເຮົາວ່າແຫຼະ ສ່ວນໃຫຍ່ກໍຄືວຽກກະເສດເທົ່ານັ້ນເນາະ, ໄປເຮັດສວນ, ໄປກົນມັນ, ໄປເກັບໝາກໄມ້ຢູ່ນຳຟາມ, ລ້ຽງສັດແບບນີ້ ຫຼືວ່າກະວຽກກາງແຈ້ງ. ແຕ່ວ່າໂຊກດີແນວໜຶ່ງ ຢູ່ເກົາຫຼີໃຕ້ນີ້ມັນບໍ່ຄ່ອຍໜັກປານໃດ ເພາະວ່າອາກາດມັນບໍ່ຮ້ອນ, ມັນໜາວດ້ວຍຊ້ຳເນາະ, ເຮັດວຽກກາງແຈ້ງກໍບໍ່ເປັນປານໃດ ກໍບໍ່ມີບັນຫາຫຍັງ. ແຕ່ວ່າຢູ່ບ້ານເຮົາລອງເບິ່ງເນາະ, ຫຼັງສູ່ຟ້າໜ້າສູ່ດິນ, ໂດຍສະເພາະຍາມນີ້ກໍຄືການເຮັດນາປີເນາະ, ຢາກວ່າໜັກ. ຄັນວ່າແດດຄືບ້ານເຮົານີ້ເຮັດບໍ່ໄດ້ດອກເນາະ, ເງິນເດືອນປານນັ້ນມັນກໍບໍ່ຄຸ້ມ. ແຕ່ວ່າໃນປັດຈຸບັນນີ້ ເຂົ້າໄປຫຼາຍ ຍ້ອນວ່າຢູ່ຫັ້ນວຽກມັນຄືໜັກ, ແຕ່ວ່າສະພາບອາກາດມັນດີ, ເຮັດວຽກກໍບໍ່ເມື່ອຍປານໃດ. ມັນມີແຕ່ບາງຈຳນວນນ້ອຍໜຶ່ງເທົ່ານັ້ນທີ່ວ່າໄດ້ເຮັດວຽກໂຮງງານຢູ່ໃນປະເທດເກົາຫຼີໃຕ້ເນາະ. ສ່ວນໃຫຍ່ນີ້ກໍຈະໄປຂະແໜງການກະເສດ, ວຽກທີ່ວ່າໄປໂຮງງານນີ້ກໍຈະຍາກໜ້ອຍໜຶ່ງເນາະ, ເພາະວ່າມັນຕ້ອງມີທັກສະ. ຄືບ້ານເຮົານີ້ມີແຕ່ດຳນາເຮັດນາກັບເທັກໂນໂລຢີທີ່ວ່າໃຊ້ຫຼາຍສຸດກໍຄືລົດໄຖນາແບບນີ້, ກໍຈະຍາກໜ້ອຍໜຶ່ງໄປເຮັດວຽກກັບເຄື່ອງຈັກຢູ່ໃນໂຮງງານອຸດສາຫະກຳໃຫຍ່ໆ, ກໍຈະບໍ່ຄຸ້ນເຄີຍເນາະ, ອາດຈະເກີດອຸບັດຕິເຫດໄດ້. ສະນັ້ນກໍຍາກທີ່ຈະໄປເຮັດວຽກໂຮງງານເນາະ, ຕ້ອງເປັນຄົນທີ່ມີການສຶກສາໜ້ອຍໜຶ່ງ ແລ້ວກໍມີທັກສະໜ້ອຍໜຶ່ງເນາະ, ເຂົາຈຶ່ງຈະຮັບວ່າຊັ້ນຊະເນາະ. ແຕ່ວ່າແຕ່ນີ້ຕໍ່ໄປກໍຊິບໍ່ຍາກປານໃດເນາະ, ເພາະວ່າມັນມີທາງເລືອກໃໝ່ ກໍຄືເລື່ອງຂອງການໄປເຮັດການປະມົງເນາະ. ການປະມົງນີ້ເປັນສິ່ງທີ່ໄກໂຕຄົນລາວເຮົາແທ້ໆນະເນາະ, ຄົນລາວເຮົາບໍ່ຄຸ້ນເຄີຍດອກ. ໂດຍສ່ວນຕົວຂອງຂ້າພະເຈົ້າຄິດວ່າ ຄົນລາວນີ້ບໍ່ເໝາະປານໃດກັບວຽກນີ້ເນາະ, ຄົນລາວນີ້ບໍ່ເໝາະປານໃດເນາະ. ອັນນີ້ມຸມມອງສ່ວນຕົວຄິດວ່າບໍ່ໄດ້ເໝາະປານໃດ, ເພາະວ່າຄົນລາວນີ້ສ່ວນໃຫຍ່ເກີນ 50% ນີ້ບໍ່ເຄີຍມີໃຜເຫັນທະເລ ແລະກໍບໍ່ເຄີຍສຳຜັດນ້ຳທະເລເນາະ. ອັນນີ້ນີ້ຄືຄວາມຈິງ ເພາະວ່າຄົນລາວບໍ່ມີທະເລເນາະ ບ້ານເຮົາບໍ່ມີທະເລ ສະນັ້ນເຮົາຈະບໍ່ຄຸ້ນເຄີຍເລື່ອງຂອງການທຳມາຫາກິນກັບທະເລເນາະ ທະເລກໍບໍ່ເຄີຍເຫັນ ນ້ຳທະເລກໍບໍ່ເຄີຍສຳຜັດ ແຕ່ວ່າຈະໄປເຮັດວຽກຢູ່ກັບທະເລເປັນເດືອນໆ ປີໆ ນີ້ ເປັນສິ່ງທີ່ທ້າທາຍຫຼາຍ. ຖາມວ່າໄດ້ບໍ່? ມັນກໍໄດ້ ແຕ່ວ່າມັນກໍເປັນສິ່ງທີ່ທ້າທາຍຫຼາຍເນາະ. ການເຮັດປະມົງແບບອຸດສາຫະກຳນີ້ ມັນເປັນວຽກທີ່ໜັກຫຼາຍ ແລ້ວກໍເປັນວຽກທີ່ອັນຕະລາຍຫຼາຍ ເພາະວ່າຕ້ອງຢູ່ກາງທະເລຕະຫຼອດເນາະ. ເຮົາເຄີຍເບິ່ງສາລະຄະດີເລື່ອງຂອງການປະມົງ ການເຮັດແບບປະມົງແບບອຸດສາຫະກຳນີ້ ມັນໜັກແຮງ ພວກອຸປະກອນຫຍັງກໍໃຫຍ່ໆທັງນັ້ນເນາະ ໃຊ້ເຄື່ອງຈັກໃນການເຮັດປະມົງ. ເຖິງແມ່ນວ່າຄົນລາວເຮົາຈະເຄີຍທຳມາຫາກິນ ຫາປູຫາປາຕາມຫ້ວຍຮ່ອງຄອງບຶງກໍຕາມເນາະ ແຕ່ມັນບໍ່ໄດ້ໃກ້ຄຽງກັນເລີຍ ການຫາປາໃນທະເລກັບການຫາປາຕາມແມ່ນ້ຳຕ່າງໆເນາະ. ສະນັ້ນ ອັນນີ້ເອີ້ນວ່າເປັນປະສົບການບໍ່ໄດ້ເນາະ ເພາະວ່າມັນຕ່າງກັນຫຼາຍ ຕ່າງກັນໂດຍສິ້ນເຊີງເນາະ. ການເຮັດປະມົງທາງທະເລສ່ວນໃຫຍ່ເນາະ ມັນຈະໄປຢູ່ກາງທະເລເລີຍ ແລ້ວກໍໄປກິນໄປນອນໄປເຮັດວຽກຢູ່ທະເລ ອອກທະເລເທື່ອໜຶ່ງເປັນເດືອນໆ ຫຼາຍເດືອນ ຫຼືວ່າເປັນປີເນາະ. ຜູ້ຫາກໍຫາໄປ ຜູ້ໄປຂົນເອົາປາເຂົ້າຝັ່ງກະອີກທີມໜຶ່ງເນາະ ຜູ້ຫາກໍຫາໄປເລື້ອຍໆ. ສ່ວນໃຫຍ່ນີ້ເຂົາກໍຈະເອົາເຮົາໄປຫາປານີ້ແຫຼະເນາະ ກໍຄືບາງທີປີໜຶ່ງໄດ້ກັບຝັ່ງເທື່ອໜຶ່ງແບບນີ້ ມັນກໍຈະຫຍຸ້ງຍາກຫຼາຍຢູ່ສຳລັບຄົນລາວທີ່ວ່າບໍ່ຄຸ້ນເຄີຍເນາະ. ສຳລັບຄົນທີ່ວ່າເຂົາເຈົ້າເຄີຍ ມັນກໍບໍ່ຍາກປານໃດ. ການເຮັດວຽກເທິງເຮືອບໍ່ແມ່ນເລື່ອງງ່າຍເນາະ ສຳລັບທ່ານໃດທີ່ວ່າເນາະ ເຄີຍຂຶ້ນເຮືອຈະເຂົ້າໃຈວ່າການເຮັດວຽກ ຫຼືວ່າການຢູ່ໃນເຮືອ ການໃຊ້ຊີວິດໃນເຮືອນີ້ ມັນບໍ່ແມ່ນເລື່ອງງ່າຍເນາະ. ຄົນທີ່ວ່າສຸຂະພາບບໍ່ດີນີ້ໄປບໍ່ໄດ້ຢ່າງແນ່ນອນເນາະ ມັນມີຄື້ນຊັດຢູ່ຕະຫຼອດເວລາເນາະ. ຄົນທີ່ວ່າເມົາລົດ ຄົນທີ່ເຄີຍແບບເມົາເຮືອແບບນີ້ ຢ່າຫວັງເນາະວ່າຈະໄປງານນີ້ບໍ່ລອດເນາະ ເພາະວ່າຫຍັງ ກິນກໍຢູ່ເຮືອ ເຮັດວຽກກໍຢູ່ເຮືອ ນອນກໍຢູ່ເຮືອເນາະ ຄື້ນຊັດຢູ່ຕະຫຼອດເວລາ. ຜູ້ໃດເມົາລົດນີ້ຢ່າຫວັງກັບວຽກນີ້ເນາະ. ຄົນທີ່ແພ້ງ່າຍ ຫຼືວ່າຄົນທີ່ມີບັນຫາເລື່ອງຂອງຜິວໜັງເນາະ ໄປເຮັດວຽກນີ້ບໍ່ໄດ້ເຊັ່ນກັນ ເພາະວ່ານ້ຳທະເລນີ້ມັນໜຽວເນາະ ລົມພັດມາຕະຫຼອດນີ້ໜຽວ ແລ້ວກະມີການກັດ ໂດຍສະເພາະພວກຂໍ້ພັບຂໍ້ຕໍ່ຕ່າງໆ. ຄົນທີ່ມີໂລກຜິວໜັງ ຫຼືວ່າຜິວໜັງບອບບາງແບບນີ້ເຮັດບໍ່ໄດ້ ຄົນທີ່ເປັນພູມແພ້ກໍເຮັດບໍ່ໄດ້ເນາະ. ນ້ຳທະເລນີ້ມັນເຄັມເນາະ ມັນກັດ ແລ້ວກະນ້ຳທະເລແຕ່ລະບ່ອນມັນກໍບໍ່ຄືກັນເນາະ. ຄືອັນນີ້ຍັງບໍ່ລວມກັບສະພາບອາກາດທີ່ມັນໂຫດຮ້າຍອີກເນາະ ເວລາໜາວກໍໜາວຈັດເນາະ ໜາວແລ້ວຢູ່ກາງທະເລພ້ອມ ເຈີພາຍຸເຂົ້າມາອີກ ພາຍຸທັງຝົນທັງສະພາບອາກາດທີ່ມັນໂຫດຮ້າຍໃນບາງຊ່ວງວ່າຊີ້ນະ ແລ້ວກະພວກພາຍຸນີ້ກະນຳຕະຫຼອດລະ ຢູ່ກາງທະເລ ແລ້ວກະຄື້ນຍັກເນາະ ຄື້ນໃຫຍ່ທີ່ມັນກະແທກກັບເຮືອບຶມບຳບຶມບຳຢູ່ຕະຫຼອດເວລາເນາະ. ອັນນີ້ມີໃຫ້ເຫັນຕາມໂຊຊຽວ ຕາມສາລະຄະດີຕ່າງໆ ສາມາດເຂົ້າໄປສຶກສາໄດ້ເນາະ. ສຳລັບທ່ານທີ່ວ່າສົນໃຈໜ້າວຽກນີ້ເນຍ ໃຫ້ຄິດດີໆເນາະ ແຕ່ເຊື່ອວ່າຜູ້ທີ່ວ່າເຂົາເຈົ້າຈັດຫາແຮງງານນີ້ ເຂົາເຈົ້າກໍຈະມີມາດຕະການເລື່ອງຂອງການບໍລິຫານ ຫຼືວ່າຈັດການໃນສ່ວນນີ້ແຫຼະເນາະ ກໍຈະມີການຄັດເລືອກ ແລ້ວກະມີການຄັດເອົາຜູ້ທີ່ວ່າມີສຸຂະພາບດີເນາະ ກວດສຸຂະພາບຄັກແນ່ແຫຼະກ່ອນທີ່ຈະໄປ ເພາະວ່າເຂົາເຈົ້າກໍລະບຸອາຍຸມາຄັກແນ່ວ່າ 20 ປີ ຫາ 45 ປີເນາະ ກໍຄືຖ້າວ່າສຸຂະພາບບໍ່ດີກໍບໍ່ໄດ້ໄປຄືເກົ່າເນາະ ເພາະວ່າມັນບໍ່ແມ່ນເລື່ອງງ່າຍສຳລັບການເຮັດປະມົງ. ກໍບໍ່ແປກດອກວ່າເປັນຫຍັງເງິນເດືອນມັນສູງເນາະ ຕ້ອງຫາຄົນທີ່ມີຄວາມເໝາະສົມແທ້ໆ ປ້ອນໃຫ້ກັບຂະແໜງນີ້. ຄັນຊິເອົາຄົນແບບທົ່ວໄປໄປນີ້ບໍ່ໄດ້ ຕ້ອງໄດ້ເລືອກດີໆເນາະ. ກໍຖືວ່າເປັນໜ້າວຽກໃໝ່ທີ່ວ່າທ້າທາຍດີເນາະ ທ້າທາຍສົມຄວນເນາະ ລາຍໄດ້ກໍດີເຊັ່ນກັນ. ຜູ້ໃດຢາກສ່ຽງກໍລອງສ່ຽງເບິ່ງເນາະ ມັນກໍຍາກແຕ່ຊ່ວງທຳອິດດອກ. ຄັນວ່າເຮົາໄດ້ເຂົ້າວຽກແທ້ໆແລ້ວ ມັນກໍບໍ່ຍາກດອກ ລຶ້ງແລ້ວກໍແລ້ວ. ຄັນເຮົາຜ່ານຊ່ວງທຳອິດໄປໄດ້ນີ້ ກໍບໍ່ໜ້າຈະຍາກຈົນເກີນໄປເນາະ. ຄືຕອນນີ້ເກົາຫຼີໃຕ້ນີ້ຖືວ່າເປັນບ່ອນທຳມາຫາກິນສຳລັບຄົນລາວເຮົາເນາະ ເປັນແຫຼ່ງທຳມາຫາກິນໃໝ່. ແຕ່ກ່ອນເຮົາກໍຈະໄປແຕ່ປະເທດໄທ ແຕ່ວ່າຫຼັງໆມານີ້ຫຼາຍຄົນກໍຢາກໄປເກົາຫຼີໃຕ້ ຍ້ອນຫຍັງ? ຍ້ອນວ່າເງິນມັນດີເນາະ ສະຫວັດດີການມັນດີ. ຊ່ວງແລກໆຂອງການໄປຂາຍແຮງງານຢູ່ປະເທດເກົາຫຼີໃຕ້ນີ້ ຄົນລາວຖືວ່າໄດ້ເງິນເປັນກອບເປັນກຳເນາະ ສ້າງເນື້ອສ້າງໂຕໄດ້ໄວ ເພາະວ່າເງິນເດືອນມັນສູງ. ຕອນນັ້ນນີ້ມັນຍັງບໍ່ມີພາບລົບອອກມາເທື່ອເນາະ. ຕົກມາຊ່ວງນີ້ເລີ່ມຫາງານຍາກ ເລີ່ມໄດ້ເງິນໜ້ອຍລົງເນາະ ເງິນເດືອນກໍບໍ່ສູງປານໃດແລ້ວ ເພາະວ່າແຮງງານມັນຫຼາຍເດ້ ປ້ອນໄປເລື້ອຍໆ ປ້ອນໄປເລື້ອຍໆ ທັງແບບຖືກກົດໝາຍ ຜິດກົດໝາຍເນາະ ທັງແບບໄປແລ້ວດີບໍ່ດີແດ່ກໍມີ ກໍເລີຍວ່າເຮັດໃຫ້ການຫາວຽກນີ້ມັນກໍຈະຍາກຂຶ້ນ ເພາະວ່າມັນບໍ່ມີແຕ່ປະເທດເຮົາທີ່ວ່າໄປເຮັດວຽກຢູ່ເກົາຫຼີໃຕ້ ເພື່ອນບ້ານຂອງເຮົາຢ່າງໄທ ຫຼືວ່າຂໍອະໄພ ຫຼືວ່າກຳປູເຈຍ ຫຼືວ່າຫວຽດນາມ ເຂົາເຈົ້າກໍໄປເຮັດວຽກຢູ່ເກົາຫຼີໃຕ້ຄືກັນເນາະ. ສະນັ້ນຍາດງານກັນໃນເກົາຫຼີໃຕ້ເນາະ. ຕົກມາຊ່ວງນີ້ກໍເລີຍວ່າເຮັດໃຫ້ການຫາງານນີ້ມັນຍາກ ເງິນເດືອນກໍບໍ່ສູງປານໃດ. ການສ້າງບັນຫາໃນເກົາຫຼີໃຕ້ກໍມີຫຼາຍສຳລັບແຮງງານລາວເຮົາທີ່ວ່າໄປເຮັດວຽກຢູ່ພຸ້ນເນາະ. ຕົວຢ່າງທີ່ມັນເກີດຂຶ້ນຕາມໂລກໂຊຊຽວທີ່ເຮົາເຫັນໃນປັດຈຸບັນ ກໍມີຫຼາຍຢ່າງ ມີຫຼາຍປັດໄຈທີ່ເຮັດໃຫ້ມັນບໍ່ຢາກດີປານໃດສຳລັບພາບລັກຂອງຄົນລາວໃນປະເທດເກົາຫຼີໃຕ້. ຕົວຢ່າງທີ່ເກີດຂຶ້ນກ່ອນໜ້ານີ້ ເຮົາກໍຈະເຫັນນຳກັນໃນໂຊຊຽວ ກໍຄືແຮງງານຂອງລາວຖືກຈັບຮ່ວມກັບເພື່ອນບ້ານຂອງເຮົາ. ຍ້ອນຫຍັງ? ຍ້ອນວ່າພາກັນຄ້າຢາເສບຕິດ. ບໍ່ໄດ້ຄ້າໃຫ້ໃຜດອກ ກໍຄ້າໃນກຸ່ມກັນເອງນີ້ແຫຼະ ແຮງງານນຳກັນນີ້ແຫຼະ ທີ່ວ່າໄປຂາຍແຮງງານຢູ່ໃນເກົາຫຼີໃຕ້ເນາະ ກໍເອົາຢາເສບຕິດມາຂາຍໃຫ້ກັນເອງ. ແຕ່ສຸດທ້າຍເຈົ້າໜ້າທີ່ຂອງເກົາຫຼີເຂົາເຈົ້າຈັບໄປ ເຊິ່ງວ່າຄົນລາວເຮົາກໍຖືກຈັບໄປນຳກັນເນາະ. ແຕ່ວ່າລາຍລະອຽດນີ້ຈະບໍ່ຂໍເລົ່າເນາະ ກໍຄືຖືກຈັບຍ້ອນວ່າມີຢາເສບຕິດໄວ້ໃນຄອບຄອງ. ໄປເຊື່ອແຮງງານຈາກເພື່ອນບ້ານ ເຂົາເຈົ້າພາເຮັດ ແລ້ວກໍເຮັດນຳເຂົາ ສຸດທ້າຍຖືກຈັບ ແລ້ວກໍສົ່ງມາບ້ານເນາະ. ແລະຕໍ່ມາກໍຄືເຫດຂອງການຄາດຕະກຳ ຜູ້ຍິງສອງຄົນຂ້າກັນເອງເນາະ ກໍຄືເປັນ LGBT ເປັນຄົນລາວ ເປັນແຮງງານໄປເຮັດວຽກຢູ່ພຸ້ນເນາະ ຂ້າກັນເອງເສຍຊີວິດ. ອັນນັ້ນກໍເປັນອີກຂ່າວໜຶ່ງທີ່ວ່າບໍ່ຄ່ອຍດີປານໃດກັບພາບລັກຂອງແຮງງານຂອງລາວທີ່ວ່າໄປເຮັດວຽກໃນເກົາຫຼີໃຕ້. ຖ້າວ່າເຮົາໄປສ້າງເລື່ອງສ້າງລາວ ຫຼືວ່າສ້າງຄວາມເສື່ອມເສຍໃນບ້ານຂອງເຂົາຫຼາຍໆຫັ້ນນະເນາະ ຕໍ່ໄປນີ້ແຮງງານຂອງລາວລຸ້ນຕໍ່ໄປນີ້ຈະໄປເຮັດວຽກໃນບ້ານເຂົາຍາກຂຶ້ນ ບໍ່ຕ່າງຫຍັງກັບແຮງງານໃນເພື່ອນບ້ານຂອງເຮົາທີ່ວ່າດຽວນີ້ກະເຂົ້າເກົາຫຼີຄ່ອນຂ້າງທີ່ຈະຍາກ ແລະກະສົ່ງຜົນທັງເລື່ອງຂອງການທ່ອງທ່ຽວນຳເນາະ. ບ້ານເຮົານີ້ຢ່າໃຫ້ເປັນແນວນັ້ນ ເພາະວ່າຄັນເຮົາໄປເຮັດຂ່າວເສຍ ຫຼືວ່າເຂົາເບິ່ງເຮົາບໍ່ດີນີ້ນະ ການໄປເຮັດວຽກໃນເກົາຫຼີໃຕ້ຕໍ່ໄປນີ້ມັນຈະຍາກຂຶ້ນເນາະ ແລະຄົນລາວເຮົາກໍຈະລຳບາກ ບໍ່ມີບ່ອນທຳມາຫາກິນເນາະ ແຮງງານລາວເຮົາກໍຈະບໍ່ເປັນທີ່ຕ້ອງການເນາະ ເພາະວ່າບັນຫາເຍອະແບບນີ້ ເຂົາເຈົ້າກໍຈະບໍ່ຕ້ອງການເຮົາອີກຕໍ່ໄປເນາະ. ສະນັ້ນ ພະຍາຍາມຮັກສາພາບລັກຂອງຄົນລາວ ແຮງງານລາວໃນປະເທດເກົາຫຼີໃຕ້ໃຫ້ມັນດີເນາະ. ທ່ານໃດທີ່ກຳລັງຢາກຈະໄປຂາຍແຮງງານທີ່ເກົາຫຼີເນາະ ໃຫ້ສຶກສາໃຫ້ດີໆ ໃຫ້ຮອບຄອບໄວ້ເນາະ ເວລາໄປແລ້ວຈຶ່ງບໍ່ເສຍໃຈ ຈຶ່ງບໍ່ເສຍເວລາ ບໍ່ເສຍເງິນເນາະ. ເພາະວ່າບາງຄົນໄປເຈີສະພາບອາກາດທີ່ມັນໜາວເຢັນແຮງ ບາງທີນີ້ໄປເຈີຫິມະເທື່ອດຽວຢູ່ບໍ່ໄດ້ ກັບມາບ້ານເນາະ ເງິນທີ່ວ່າຈ່າຍໄປກ່ອນໜ້ານັ້ນກໍຈົບເນາະ ເປັນໜີ້ຊ້ຳເນາະ. ແລ້ວກະຮຽນມາ ສຶກສາມາ ໃຊ້ເວລາເກືອບປີກວ່າຊິໄດ້ໄປ ບັດໄປບໍ່ຮອດເດືອນເນາະ ທົນຄວາມໜາວບໍ່ໄດ້ ກັບມາວ່າຊີ້ນະ ເສຍເງິນເສຍເວລາເນາະ. ຊ່ວງນີ້ມີແຮງງານຫຼາຍຄົນເນາະ ອອກມາແຊປະສົບການການເຮັດວຽກຢູ່ໃນປະເທດເກົາຫຼີໃຕ້ເນາະ ສາມາດທີ່ຈະສຶກສາ ແລະກະສາມາດທີ່ຈະສອບຖາມເຂົາໄດ້. ສຳລັບຜູ້ທີ່ວ່າຕ້ອງການຢາກຈະໄປເຮັດວຽກເກົາຫຼີໃຕ້ ມັນດີ ແລະບໍ່ດີແນວໃດ ຫົວໜ້າໃຈດີບໍ່ ຫາວຽກແນວໃດ ປ່ຽນວຽກແນວໃດ ພັກເຊົາແນວໃດ ແບບນີ້ກໍຕ້ອງໄປສຶກສາເບິ່ງກ່ອນ ແລ້ວກະຖາມເຂົາເບິ່ງກ່ອນ. ບໍ່ແມ່ນວ່າຢູ່ໆ ແລ້ວຕັດສິນໃຈໄປເລີຍ ເຫັນແຕ່ວ່າຄົນອື່ນໄປແລ້ວໄດ້ດີ ໄດ້ດີ ບໍ່ຮູ້ຊະວ່າເຂົາໄປເຈີຫຍັງ. ສະນັ້ນ ພະຍາຍາມຖາມກຸ່ມແຮງງານທີ່ວ່າເຂົາເຈົ້າອອກມາເຮັດຄອນເທັນ ແຊປະສົບການການເຮັດວຽກຢູ່ເກົາຫຼີໃຕ້ນີ້ ເປັນສິ່ງທີ່ດີເນາະ ເພາະວ່າເຮົາຈະໄດ້ປະສົບການກ່ອນ ກ່ອນທີ່ວ່າເຮົາຈະໄປ. ຖ້າວ່າໂອເຄ ມັນບໍ່ຕອບໂຈດ ກໍບໍ່ຕ້ອງໄປຕັ້ງແຕ່ແລກ ກໍບໍ່ເສຍເງິນ ບໍ່ເສຍເວລາເນາະ. ສະນັ້ນຕ້ອງສຶກສາກ່ອນທີ່ຈະໄປ ແຕ່ຖ້າວ່າໄປແລ້ວກໍຕັ້ງໃຈເຮັດໃຫ້ມັນເຕັມທີ່ ໃຫ້ສົມກັບຄວາມຕັ້ງໃຈ ຢາກໄປສ້າງເນື້ອສ້າງໂຕ ຢາກໄປສ້າງຖານະການເປັນຢູ່ໃຫ້ມັນດີຂຶ້ນ ກໍຕັ້ງອົກຕັ້ງໃຈ. ຫຼາຍຄົນເຮັດເນາະ ເຂົາເຈົ້າຕັ້ງໃຈແທ້ ເຂົາເຈົ້າກໍໄດ້ແທ້ ກັບມາບ້ານກໍມີອາຊີບຕິດໂຕມານຳ ມີເງິນມີຄຳ ມີເຮືອນມີຊານ ມີລົດ ແບບນີ້ກໍຖືວ່າດີ ແລະກໍໃຊ້ໄລຍະເວລາສັ້ນໆເນາະ. ສະນັ້ນຕັ້ງອົກຕັ້ງໃຈ. ແລະທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າມັກກິນດິບກິນແດງ ລາບກ້ອຍຊອຍຈຸ ໂດຍສະເພາະເລືອດແປງ ກໍຄືການນຳໂລກເຂົ້າສູ່ຮ່າງກາຍຂອງທ່ານ ບໍ່ວ່າຈະເປັນພະຍາດໃບໄມ້ໃນຕັບ ສານຕັບ ແລະກໍໄວຣັສຕັບຊະນິດຕ່າງໆ ເຊິ່ງເປັນຕົ້ນເຫດທີ່ເຮັດໃຫ້ຄົນລາວເສຍຊີວິດຫຼາຍທີ່ສຸດໃນແຕ່ລະປີ. ຂໍ້ມູນຈາກກະຊວງສາທາລະນະສຸກເນາະ ຕົວນີ້. ແລະກະສຳລັບທ່ານທີ່ວ່າມີພຶດຕິກຳສ່ຽງເລື່ອງຂອງການດື່ມເຫຼົ້າດື່ມເບຍເປັນປະຈຳ, ເຮົາເອງກໍຮູ້ນຳກັນຢູ່ແລ້ວວ່າ ລິດຂອງແອລກໍຮໍໃນເຫຼົ້າໃນເບຍນີ້ ມັນທຳລາຍເຊວຕັບ ເຮັດໃຫ້ເຮົາເປັນພະຍາດຕັບແຂງໄດ້ງ່າຍ. ແຕ່ລະຄົນປ່ຽນພຶດຕິກຳບໍ່ໄດ້ ແລະກະຍັງກິນແບບຊ້ຳໆ ແນ່ນອນກະຈະສົ່ງຜົນເສຍຕໍ່ສຸຂະພາບແບບເພີ່ມທະວີຂຶ້ນເລື້ອຍໆ. ຖ້າວ່າບໍ່ຢາກເປັນພະຍາດຕັບ ຫຼືວ່າໂລກຕັບເນາະ, ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ. ຕົວນີ້ຕ້ານລິດແອລກໍຮໍ ແລະກະປົກປ້ອງຕັບໃນເວລາດຽວກັນ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ມີແຜນຈະກໍ່ສ້າງເຮືອນຊານບ້ານຊ່ອງ ຫຼືວ່າອາຄານພານິດທົ່ວໄປກໍແລ້ວແຕ່ເນາະ, ຢ່າລືມເອີ້ນໃຊ້ເອີ້ນຫາບໍລິສັດຂອງພວກເຮົາ, ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ຮັບເໝົາຕັ້ງແຕ່ພຸ້ນແຫຼະ ສຳຫຼວດ ອອກແບບ ກໍ່ສ້າງ ແລະກໍເປັນທີ່ປຶກສາໂຄງການເນາະ. ສຳລັບທ່ານໃດທີ່ວ່າກຳລັງມີແຜນຢູ່ ກໍຢ່າລືມເອີ້ນໃຊ້ເອີ້ນຫາ, ຂ້າພະເຈົ້າກໍຈະລົງໄປເບິ່ງນຳ ແລະກໍຈະໄດ້ເຈີກັນພ້ອມ. ແລະກະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກະມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. Subscribe for more video.